ສະບາຍດີໝູ່ທຸກຄົນຊາວຢູທູບເນາະ. ມື້ນີ້ພົບກັບຂ້າພະເຈົ້າເຊັ່ນເຄີຍເນາະ ບິກໃຫຍ່ ສີຫານລາດ ແລະກະ ເຕົາກົກກ້ຽງເນາະ. ມື້ນີ້ເຮົາຢູ່ທີ່ງານມິວສິກເຟສຕິວັລ. ຮູ້ສຶກວ່າຄົນແນມຫຼາຍເນາະ. ມື້ນີ້ເຮົາຊິມາສຳພາດທຸກຄົນ ເຮົາຊິຖາມທຸກຢ່າງທີ່ຢາກຖາມ. ແມ່ນແລ້ວ ເຮົາຊິຖາມມົ້ວซั่ວເລີຍວ່າສິ່ງໃດທີ່ເຮົາຢາກຖາມເນາະ. ສິ່ງໃດທີ່ເຮົາຢາກຮູ້ ເຮົາຈະຖາມທຸກຢ່າງເລີຍນະ. ແລ້ວກະສຳລັບມາງານວັງວຽງນີ້ ຂໍຂອບໃຈສະປອນເຊີຫຼັກຂອງເຮົານີ້ເລີຍ. ມັນຄື ແທ້ ມັນຄືເທິງຊາຍເຮີບ. ແນ່ ຕອນນີ້ເຮົາກໍເຈີຜູ້ຍິງຄົນໜຶ່ງເນາະ ເຮົາຊິມາສຳພາດເພິ່ນກ່ອນເລີຍເນາະ ຄົນທຳອິດຂອງງານ. ກ່ອນອື່ນເຮົາຊິມາຖາມຊື່ເພິ່ນກ່ອນຊະເນາະ. ຊື່ຈັ່ງໃດເດເນາະ? ໂອ້ຍ ສັດ ບໍ່ແມ່ນລະ ບໍ່ແມ່ນລະ. ເອົາ ຊື່ຈັ່ງໃດເນາະ? ຊື່ລີ. ຊື່ລີ. ໂດຍ ຊື່ລີ ມີແຟນແລ້ວບໍ່ນີ້? ໂສດ 100% ໂສດ 100%. ລີມາແຕ່ໃສ? ມາແຕ່ວຽງພຸ້ນແຫຼະ. ຄົນວຽງຈັນ. ໂດຍ ນີ້ ໄດ້ຍິນເຂົາເຈົ້າວ່າຄົນວຽງຈັນນີ້ນຸ່ງແຕ່ງໂຕໂປ້ ເຂົາວ່ານະ. ບໍ່ໄດ້ສຸພາບ. ບໍ່ໜາວຫວາ? ກໍໜາວ ສຸພາບ ບໍ່ໜາວເດ້ ບໍ່ໜາວ. ໂດຍ ໃສ່ລອງເບິ່ງດູ. ໂອ້ ໃສ່ເບິ່ງຂ້າງຫຼັງ ເບິ່ງຂ້າງຫຼັງ. ດຽວໆ ເອົາ ຈະຈະ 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 ຈະຈະ. ສຳພາດ ຫຼືມັນຊິລວນລາມກ່ອນນະຮະ? ເອົາ ສຳພາດ ເອົາອອກເລີຍ ເອົາອອກເລີຍ ແບບປິ່ນໝຸນໄດ້ເລີຍນະ. ເອົາ ມາກັບໃຜນີ້? ມາກັບຜູ້ໃດນີ້? ມາກັບໝູ່. ມາກັບໝູ່. ໂດຍ ຂອບໃຈເດີ. ຕໍ່ໄປເຮົາກໍເຈີອີກສາວງາມຄົນໜຶ່ງເນາະ ຄິດວ່າຢູ່ໃນງານນີ້ເພິ່ນຄືຊິງາມກວ່າໝູ່ນະ. ອີຫຍັງມີແຕ່ເຮັດໜ້າບູດໜ້າບ້ຽວໃສ່ຄົນທາງໜ້ານະ. ຊື່ຈັ່ງໃດເດເນາະ? ຊື່ນິລະມິດ. ຮະ? ນິລະມິດ. ນິລະມິດ. ເອີ້ນທີ່ຮັກກໍໄດ້. ໄປ ໂອ້ ທຳມະດາ. ມາກັບໃຜມື້ນີ້ນະ? ມາກັບໝູ່ເນາະ. ມາກັບໝູ່. ໃສລະໝູ່? ນີ້ຄົນນີ້. ນີ້ ແຕ່ເຈົ້າຄືແຟນໃນອະນາຄົດ. ນີ້ ອີຫຍັງຫວາ? ໄປ ບອກໄດ້ຊິໄປ. ນັ້ນແຫຼະ ຊິຖາມຫຍັງນ້ອງນີ້? ເອົາ ຖາມ. ນ້ອງເປັນຄົນວຽງແມ່ນບໍ່? ຄົນທ່າແຂກ. ຄົນທ່າແຂກ. ເຮົາຈະມາເບິ່ງການແຕ່ງໂຕເນາະ ລະຫວ່າງຄົນວຽງກັບຄົນທ່າແຂກ. ໝຸນໄດ້ບໍ່? ໝຸນໄດ້ບໍ່? ໂອ້ຍ. ສະບາຍດີເນາະ ເຮົາກໍມາເບິ່ງສາວໆອີກແລ້ວເນາະ ເບິ່ງເພິ່ນຈະມາທາງໃດ ດຽວເຮົາກໍລະ. ສະບາຍດີ ຜູ້ສາວຊື່ຫຍັງເນາະ? ສະບາຍດີ ຊື່ນ້ຳທິບ. ນ້ຳຫຍັງເກາະ? ນ້ຳທິບ. ນ້ຳທິບ. ເອີຍ ຄືເປັນຕາຈິບ ເນາະ. ຢາກຮູ້ວ່າສະຖານະຕອນນີ້ໂສດຫຼືບໍ່ໂສດ? ໂສດ ບໍ່ມີແຟນ. ເອີ ເປີດວາບໄປເລີຍ ເປີດວາບໄປເລີຍ. ຂໍເຟສບຸກເພິ່ນກ່ອນເນາະ. ເຟສບຸກຊື່ວ່າຫຍັງເນາະ? ນ້ຳທິບ PTV. ນ້ຳທິບຫຍັງເກາະ? PTV. ນ້ຳທິບ PTV. ໂອ້ຍ ເບິ່ງຈາກການແຕ່ງໂຕແລ້ວແບບນີ້ຄືແມ່ນໂສດອີ່ຫຼີ. ບໍ່ໜາວຫວາ? ມື້ນີ້ຢາກຮູ້ວ່າຈະມາລ່າແຕ້ມບໍ່ ຫຼືວ່າຈະມາລ່າເຫຍື່ອ? ມາລ່າແຕ້ມ. ເພິ່ນໂສດ ບອກວ່າເພິ່ນມາລ່າແຕ້ມເນາະມື້ນີ້. ມື້ນີ້ເຮົາຊິມາສຳພາດຜູ້ສາວເນາະ ຮູ້ສຶກວ່າເບິດໃນງານນີ້ເພິ່ນຄືຊິງາມກວ່າໝູ່ນະ. ຊື່ຫຍັງເນາະ? ຊື່ຈອຍ. ຮະ? ຊື່ຈອຍ. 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 ໂອ້ຍ ມື້ນີ້ຢາກຮູ້ວ່າມາກັບໃຜເນາະ? ມາກັບເອື້ອຍ. ມາກັບເອື້ອຍ. ໂດຍ ແມ່ນແຫຼະ. ມາກັບເອື້ອຍນີ້ໂສດບໍ່ຕອນນີ້? ກໍມີຢູ່ ກໍມີຢູ່. ມີຢູ່ ເຕັມອົກເລີຍ. ຜົວຖ້າຢູ່ເຮືອນຢູ່.